ທີ່ນອນງາມແລ້ວເດ້ບາດນີ້ເນາະ. ເລື່ອງດິນເລື່ອງດອນເພິ່ນຄົບແລ້ວບໍ່ເງິນ? ຍັງບໍ່? ໂອ້ ຍັງເທົ່າໃດ? ຍັງ 3000. ໂອ້ ໂດຍ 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 ໂດຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງໄດ້ໂອກາດມາຫາເອື້ອຍແດງ ພໍ່ແມ່ພີ່ນ້ອງ. ຫຼາຍຄູ່ຫຼາຍຄົນກະຢາກໃຫ້ມາຢ້ຽມມາຢາມເພິ່ນ ພໍ່ແມ່ພີ່ນ້ອງນະ. ບ່າວນົງກໍບໍ່ໄດ້ມາເກືອບເປັນທິດແລ້ວເນາະ ຕັ້ງແຕ່ດົນແລ້ວ. ກໍເລີຍມື້ນີ້ໄດ້ໂອກາດມາຫາເອື້ອຍແດງ ພໍ່ແມ່ພີ່ນ້ອງນະ. ເພິ່ນຢູ່ຜູ້ດຽວ ອ້າຍເພິ່ນໜ້າຈະໄປຫາຢູ່ຫາກິນເນາະ. ຫຼັງຈາກນີ້ຂ້ອຍຊິໄປຫາເອື້ອຍພອນວິໄລ ພໍ່ແມ່ພີ່ນ້ອງນະ ໄປຢ້ຽມຢາມຖາມຂ່າວເພິ່ນ. ຊ່ວງນີ້ອາກາດເລີ່ມໜາວແລ້ວ ພໍ່ແມ່ພີ່ນ້ອງ ອາກາດໜາວ ລົມກະແຮງຊ່ວງນີ້. ໂອ້ຍ ແຖວເຂດນອກນີ້ ແບບເປັນຕາໜ້າສົງສານ ພໍ່ແມ່ພີ່ນ້ອງ ເພາະວ່າຍັງເຮືອນຊານບ້ານຊ່ອງເພິ່ນຍັງ ການແອ້ມກໍຍັງບໍ່ສົມບູນນະ. ຄືເຫັນແຫຼະ ແຕ່ລະເຮືອນແຕ່ລະຫຼັງນີ້ ມັນກໍ ໂອ້ ລຳບາກເດ້ຊ່ວງນີ້ເນາະ. ດຽວຂຶ້ນໄປຫາເອື້ອຍເພິ່ນ ຈະມີຂອງຕ້ອນເລັກໆນ້ອຍໆ ພໍ່ແມ່ພີ່ນ້ອງນະ. ກະເທີນ ບ່າວນົງໄດ້ມາດົນໆ ໄດ້ມາເທື່ອ ເພິ່ນຄືຊິກິນບໍ່ໄດ້ດອກ ແຕ່ວ່າກໍໃຫ້ລູກເພິ່ນນັ້ນແຫຼະ ໃຫ້ພີ່ນ້ອງເນາະ ໃຫ້ລູກເພິ່ນ. ຄືບ່າວນົງມາກະ ແຕ່ລະເທື່ອກະບໍ່ໄດ້ເອົາຂອງຝາກຂອງຕ້ອນ ມື້ນີ້ກະເລີຍມາເທື່ອກ່ອນກະບໍ່ໄດ້ເອົາຫຍັງມາໃຫ້ເພິ່ນເນາະ ກະເລີຍມື້ນີ້ ຈັ່ງໃດກະເອົາແນວມາຝາກມາຕ້ອນເພິ່ນ ແມ່ພີ່ນ້ອງ. ບັນຍາກາດເຮືອນເພິ່ນ ປາດໂທ້ນະ ຖືວ່າແບບເຢັນສະບາຍຢູ່ ແຕ່ວ່າເຮືອນເພິ່ນນີ້ຕິ ໃຫ້ພີ່ນ້ອງເບິ່ງ ໄດ້ຍິນຂ່າວວ່າຈະໄດ້ເຮືອນຫຼັງໃໝ່ ແຕ່ວ່າທີ່ດິນທີ່ດອນເພິ່ນ ບໍ່ຮູ້ວ່າງົບປະມານພໍຫຼືຍັງ ພໍ່ແມ່ພີ່ນ້ອງນະ. ຫຼາຍຄົນກໍວ່າ ໃນຊ່ອງບ່າວລາວກໍເຫັນເພິ່ນແຈ້ງຢູ່ວ່າງົບປະມານອາດຈະຍັງບໍ່ພໍນະ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ແນ່ໃຈນະ ເພາະວ່າບ່າວນົງກໍຢາກເປັນສະພານບຸນຄືກັນແຫຼະ ພໍ່ແມ່ພີ່ນ້ອງນະ ຢາກເປັນສະພານບຸນໃຫ້ເພິ່ນນັ້ນແຫຼະ ໃຫ້ເພິ່ນໄດ້ບ້ານຫຼັງໃໝ່ໄວໆນະ. ຊ່ວງລະດູໜາວນີ້ມັນ ໂອ້ຍ ຄັນວ່າເລື່ອງໜາວນີ້ໃຜກໍບໍ່ຢາກພົບບໍ່ຢາກພໍ້ນະ ພໍ່ແມ່ພີ່ນ້ອງ. ຍາມໜາວແດ່ ຍາມຮ້ອນນຳນີ້ ໂອ້ ອັນຕະລາຍ ພໍ່ແມ່ພີ່ນ້ອງ. ໃຄແດ່ ແຕ່ວ່າຍາມນີ້ມັນມີລົມແດ່ນະ ມັນມີລົມ ແຕ່ວ່າມັນກະໃຫ້ລະມັດລະວັງເລື່ອງໄຟເລື່ອງຟືນນີ້ແຫຼະ ຍາມລົມກໍໄດ້ອັນຕະລາຍອີກເລື່ອງໜຶ່ງ ພໍ່ແມ່ພີ່ນ້ອງນະ. ໄປ ດຽວຊິຂຶ້ນໄປຫາເພິ່ນ ໃຫ້ພີ່ນ້ອງ ອ້າຍເພິ່ນກໍບໍ່ຢູ່ ອ້າຍເພິ່ນກໍບໍ່ຢູ່. ເບິ່ງສະພາບເຮືອນເພິ່ນ ກ່ອນເພິ່ນຊິໄດ້ເຮືອນໃໝ່ ອັນນີ້ຫຼັງເກົ່າເພິ່ນກໍ ໂອ້ຍ ເປັນຈັ່ງຊີ້ລະ ຊຸດໂຊມ. ໃຄແຕ່ວ່າບ່າວລາວເພິ່ນໃຈບຸນໃຈກຸສົນເມດຕາ ເຫັນຄວາມທຸກຍາກຂອງເອື້ອຍເພິ່ນ ກໍໄດ້ມາຊ່ອຍເນາະ ນະ ກໍໄດ້ມາຊ່ອຍເພິ່ນ ຖືວ່າເປັນບຸນເປັນກຸສົນ ຜູ້ໃດທີ່ຊ່ອຍເຫຼືອເພິ່ນ ພໍ່ແມ່ພີ່ນ້ອງ. ຫຼາຍຄົນທີ່ວ່າຢາກໃຫ້ມາຢ້ຽມມາຢາມ ບ່າວນົງກໍໄດ້ມາແລ້ວມື້ນີ້ ພໍ່ແມ່ພີ່ນ້ອງ. ໄປຕິ ສ່ວນຫຼາຍກໍບໍ່ໄດ້ໄປໃສ ພໍ່ແມ່ພີ່ນ້ອງ. ຊ່ວງມື້ວານນີ້ກໍໄດ້ໄປເຮືອນເອື້ອຍນວນເນາະ ໄປຍົກເຮືອນໃໝ່ເພິ່ນນັ້ນແຫຼະ ໄດ້ຍົກເສົາ. ມື້ນີ້ບໍ່ຮູ້ວ່າຄວາມຄືບໜ້າຊິເປັນຈັ່ງໃດ ກໍໄດ້ຍົກເສົາໃຫຍ່ອີ່ຫຼີ ພໍ່ແມ່ພີ່ນ້ອງນະ. ກໍຊິໃຫຍ່ກວ່າເຮືອນອ້າຍເກິ່ງນະ ໃຫຍ່ກວ່ານັ້ນເນາະ. ແຕ່ມື້ນີ້ກໍເລີຍມາຫາເອື້ອຍແດງເພິ່ນ ບ້ານຫຼັງໃໝ່ເພິ່ນອາດຈະສ່ຳກັບເຮືອນເອື້ອຍລອຍກໍໄດ້ ພີ່ນ້ອງ. ເຮືອນຄຸນລອຍເນາະ ອາດຊິສ່ຳກັນ ເພາະວ່າອາດຈະເກົ້າເສົາຄືກັນ ພີ່ນ້ອງ. ຕາມເບິ່ງ ແຕ່ບໍ່ຮູ້ວ່າເພິ່ນຊິປູກໝ່ອງໃດ. ເພິ່ນວ່າແຖວນີ້ບໍ່ ທາງໜ້ານີ້ແຫຼະ ແຖວຕົ້ນມ່ວງນີ້ ບໍ່ແນ່ຄືກັນ. ບ່າວນົງກໍບໍ່ແນ່ໃຈເນາະ. ບັນຍາກາດເພິ່ນ ໂອ້ ສຸດຍອດ. ເອົ້າ ຈັກໜ້ອຍຊິໄດ້ໄປຫາເອື້ອຍເພິ່ນອີກ ຢ້ານມັນຄ່ຳ ພໍ່ແມ່ພີ່ນ້ອງນະ ເພາະວ່າອາດຊິໄປຫຼາຍບ່ອນມື້ນີ້. ມື້ນີ້ບໍ່ໄດ້ເຮັດຫ້ອງນ້ຳນະ ໂບກຫ້ອງນ້ຳບ່າວນົງຊ່ອງດຽວ ຊ່ອງຫຼັງ ກໍເລີຍ ເອົ້າ ຕອນແລງໆ ມາຫາເອື້ອຍເພິ່ນດີກວ່າ ຫາອັນນີ້ ເພາະວ່າຈັ່ງໃດ ຕອນເຢັນໆ ຈັ່ງໄປເຮັດຫ້ອງນ້ຳເຈົ້າຂອງຕໍ່ ມັນເຫຼືອອີກຂ້າງໜ້າຢ່າງດຽວໃຫ້ພີ່ນ້ອງ. ຫຼັງຈາກນັ້ນຄ່ອຍເຮັດໃຫ້ມັນແລ້ວ ມຸງຫຼັງຄາໃຫ້ມັນແລ້ວນະ ເພາະວ່າຊື້ອຸປະກອນມາແລ້ວບາງສ່ວນ ບາງສ່ວນກໍໄດ້ຊື້ມາແລ້ວ. ເອົາ ໄປເບິ່ງບັນຍາກາດທາງເທິງ ເອື້ອຍເພິ່ນກໍຢູ່ຜູ້ດຽວໃຫ້ພີ່ນ້ອງ. ກໍຂໍອະນຸຍາດບາດຄຳໃຫ້ພີ່ນ້ອງເດີ ເອົາຂະໜົມເລັກໆນ້ອຍໆມາຝາກແຫຼະ. ລູກເພິ່ນກໍບໍ່ຢູ່ ຄືຊິໄປໂຮງຮຽນນະ. ຊື້ເປັນອາຫານ ກໍລົດມັນນ້ອຍ ພີ່ນ້ອງ ລົດມໍໄຊ ມັນກໍເລີຍແບບ ຈັກຊິໃສ່ໝ່ອງໃດ. ຄັນຊື້ເປັນຂອງຫວານຂອງຄາວນີ້ຢ້ານລົດມັນຄາວ. ຂໍອະນຸຍາດຂຶ້ນເຮືອນເດີເອື້ອຍເດີ. ໂອ້ຍ ຂຶ້ນຫາເອື້ອຍເພິ່ນກ່ອນ. ປາດໂທ້ ຂໍອະນຸຍາດບາດຄຳ ອ້າຍເພິ່ນກໍບໍ່ຢູ່. ເປັນຈັ່ງໃດ ຢູ່ດີມີແຮງບໍ່? ອ້າວ ຂອງເລັກຂອງຕ້ອນ ກິນໄດ້ບໍ່ລະແມ່? ບໍ່ໄດ້ ແມ່ລູກອ່ອນ. ກິນບໍ່ໄດ້ເນາະ ກໍໃຫ້ໄວ້ໃຫ້ລູກເດີ. ອ້າຍເພິ່ນກໍຊິກິນໄດ້ຢູ່ຕິເນາະ. ອ້າຍເພິ່ນກໍກິນໄດ້ຢູ່ ໃຫ້ພີ່ນ້ອງ. ແຕ່ເວົ້າແຮງບໍ່ໄດ້ໂຕນີ້ ຫຼານນ້ອຍກຳລັງຫຼັບ. ໂອ້ ໄດ້ທີ່ນອນງາມແລ້ວເດ້ບາດນີ້ເນາະ. ເລື່ອງດິນເລື່ອງດອນເພິ່ນຄົບແລ້ວບໍ່ເງິນ? ຍັງບໍ່? ໂອ້ ຍັງເທົ່າໃດ? ຍັງ 3000. ໂອ້ ໂດຍໆ ນະ ບ່າວນົງກໍຍັງບໍ່ໄດ້ມີຜູ້ໃດເປັນເຈົ້າພາບຊ່ອຍເອື້ອຍເພິ່ນແດ່ ພີ່ນ້ອງເນາະ. ບ່າວນົງກໍຢາກເປັນສະພານບຸນເພິ່ນຈັກພັນສອງພັນກໍຍັງດີເດີ ພີ່ນ້ອງເນາະ. ສາມາດຕິດຕໍ່ຫາບ່າວນົງໄດ້ເນາະ ເພາະວ່າເອື້ອຍເພິ່ນກໍຖືວ່າຕາມທີ່ FC ເວົ້າຫັ້ນແຫຼະ ເອື້ອຍເພິ່ນເປັນຄົນທີ່ອ່ອນນ້ອມຖ່ອມຕົນນະ ອ່ອນນ້ອມຖ່ອມຕົນ ເວົ້າໜ້ອຍນະ ພີ່ນ້ອງ ເປັນຄົນທີ່ໜ້າຮັກອີກຜູ້ໜຶ່ງ ພີ່ນ້ອງນະ ກໍສາມາດຊ່ອຍເພິ່ນໄດ້ຜູ້ລະ 500 1000 ແລ້ວແຕ່ກຳລັງເຮົາ ພີ່ນ້ອງ ເພາະວ່າເພິ່ນວ່າຍັງເຫຼືອ 3000. ອັນນີ້ຄືຄ່າດິນເນາະ. ໂອ້ ຄ່າດິນ ແຕ່ວ່າເລື່ອງໄມ້ເລື່ອງອັນນີ້ຍັງຫຼາຍແມ່. ອັນດິນນີ້ໝ່ອງໃດ? ທາງໜ້າເຮືອນນີ້ບໍ່? ໂອ້ ທາງໜ້າເຮືອນນີ້ຕ້ອງຊື້ ເພາະວ່າເປັນດິນຂອງຜູ້ໃດ ຄືວ່າ ດິນຂອງປູ່ ຂອງປູ່ ພໍ່ຂອງຜົວເນາະ. ໂດຍ ມັນເປັນດິນຂອງປູ່ເນາະ ພໍ່ຂອງຜົວນັ້ນແຫຼະ ພີ່ນ້ອງ ເພິ່ນກໍຕ້ອງຂາຍຫັ້ນແຫຼະ ເພາະວ່າຈັ່ງໃດມັນກະເພື່ອອະນາຄົດຂອງເອື້ອຍແດງ ຫາລູກໃຫຍ່ມາກະພໍມີດິນດອນຕອນຫຍ້າເປັນຂອງເຈົ້າຂອງກະດີແລ້ວ. ດີແລ້ວ ດີແລ້ວ. ບ່າວລາວເພິ່ນບໍ່ໄດ້ມາເນາະມື້ນີ້ເນາະ. ບໍ່ໄດ້ມາ ມາເມື່ອວານ. ໂອ້ ຄັນມາເມື່ອວານ ມື້ນີ້ເພິ່ນບໍ່ມາບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຢ້ານວ່າເພິ່ນວັນ ອີຫຍັງເກາະ ຄັນມາມື້ນີ້ ມື້ອື່ນບໍ່ມາ ມື້ຮືມານະ ຢ້ານວ່າປ່ຽນມື້ກັນມາ. ແຕ່ເຫັນເພິ່ນໄປເຮືອນເອື້ອຍລອຍ. ຍັງໄປບໍ່? ເຫັນເພິ່ນຂີ່ລົດຜ່ານເຮືອນຢູ່ ຄິດວ່າເພິ່ນໜ້າຈະອ້ອມໄປພຸ້ນຫາເອື້ອຍພອນ ແລ້ວກໍມາຫາເຈົ້າ. ຂ້ອຍກໍຊິໄປຫາເອື້ອຍພອນຄືກັນແຫຼະຈັກໜ້ອຍ. ຂ້ອຍຢູ່ນຳຕໍ່ແຫຼະ ສາວພອນ. ອໍ ລາວກ່ຽວເຂົ້າຊ່ອຍພີ່ນ້ອງແຖວບ້ານເນາະ. ຈັກວ່າຄ່ຳໆຍັງຢູ່ເນາະ. ຄ່ຳແລ້ວເມືອປະມານ 4 ໂມງ. ປະມານ 4 ໂມງ ເພິ່ນກໍຊິມາຢູ່ເນາະ. ອັນນີ້ຫາກໍບ່າຍ 4 ຍັງບໍ່ແມ່ນບ່າຍ 1 ເນາະ. ຫາກໍບ່າຍ 1 ດຽວຊັ້ນຊິໄປຫາເພິ່ນອີກຕອນຄ່ຳໆພຸ້ນແຫຼະ. ເອື້ອຍລອຍກໍເຄີຍບອກຢູ່ວ່າ ຄັນໄປຫາເອື້ອຍພອນນັ້ນ ເພິ່ນບໍ່ຄ່ອຍຢູ່ເດີຍາມນີ້ ເພິ່ນຢາກໄປກ່ຽວເຂົ້າກ່ຽວນ້ຳຊ່ອຍພີ່ນ້ອງເນາະ. ກ່ຽວແລ້ວເພິ່ນກໍແບ່ງຢູ່ຕິເນາະ ເຂົ້ານີ້. ແບ່ງ. ແບ່ງ. ໃຜດອກ ເອື້ອຍພອນນີ້ກະຊ່ຳວ່າບໍ່ມີນາເນາະ. ບໍ່. ເຮັດນາກະຍາກ. ແມ່ຜູ້ດຽວວ່າຊັ້ນເຖາະ ບໍ່ມີຜູ້ຊາຍ ບໍ່ມີເສົາຫຼັກຂອງເຮືອນ ມັນກໍເລີຍຍາກ. ຖືວ່າລາວກໍເກັ່ງເຕີບ ພໍ່ແມ່ພີ່ນ້ອງເອີຍ. ພອນວ່າຈັ່ງໃດ ລູກຫ້າຄົນນີ້ ປາດໂທ້ ສອງຄົນນີ້ຍັງປວດຫົວເລີຍເນາະ ຕັ້ງຫ້າຄົນນີ້ ປາດໂທ້ ຖືວ່າລາວລ້ຽງລູກເກັ່ງ. ຄັນເຮົານີ້ບໍ່ກຸ້ມ ກຸ້ມເຂົ້ານ້ຳເດ້. ແມ່ນໆໆ ຄັນເຮົານີ້ບໍ່ໄຫວ. ຖືວ່າເອື້ອຍເພິ່ນກໍເກັ່ງ ເກັ່ງອີ່ຫຼີ ພໍ່ແມ່ພີ່ນ້ອງເນາະ. ເອົາ ພໍ່ແມ່ພີ່ນ້ອງ ຖືວ່າມື້ນີ້ກໍມາແຈ້ງຂ່າວ ເພາະວ່າບ່າວນົງກໍເຫັນຫຼາຍຄົນມາບອກໃຫ້ມາຢ້ຽມຢາມເພິ່ນແດ່ ຫາມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີ ຢາກຊ່ອຍຄ່ານະ ຄ່າດິນນັ້ນແຫຼະ ພໍ່ແມ່ພີ່ນ້ອງ ຢາກຊ່ອຍຄ່າດິນ ຜູ້ລະເລັກຜູ້ລະໜ້ອຍ ຜູ້ລະຮ້ອຍ ຜູ້ລະພັນ ກໍວ່າກັນໄປ ພໍ່ແມ່ພີ່ນ້ອງ ຫຼາຍຄົນຫຼາຍຮ້ອຍ ກໍຊິໄດ້ຢູ່ດອກຕິເນາະ. ເພາະວ່າຍັງເຫຼືອແຄ່ 3000 ເນາະ ຄັນຕີເປັນເງິນລາວກໍປະມານລ້ານກວ່າ ລ້ານຫ້າ ປະມານນີ້ ພໍ່ແມ່ພີ່ນ້ອງເນາະ. ເອົາ ມື້ນີ້ບ່າວນົງກະມາຢ້ຽມຢາມຖາມຂ່າວເພິ່ນຊື່ໆ ພໍ່ແມ່ພີ່ນ້ອງ. ບ່າວນົງກໍເວົ້າຜູ້ດຽວ ເອື້ອຍເພິ່ນຈົນບໍ່ໄດ້ເວົ້ານຳ ເນາະ ກໍມາ ເພິ່ນເປັນຄົນເວົ້າໜ້ອຍແດ່ເນາະ ເພິ່ນກໍເປັນຄົນຈັ່ງຊີ້ຢູ່ແລ້ວ ເປັນຄົນຕາແພງຕາຮັກ ເພິ່ນກໍບໍ່ໄດ້ເວົ້າຫຼາຍ. ອັນນ້ອງເພິ່ນໄດ້ຈັກຂວບແລ້ວ? ບໍ່ ຈັກອາທິດແລ້ວ? ທິດໜຶ່ງ ສອງທິດເນາະ. ແມ່ນ. ຊື່ເພິ່ນຈັ່ງໃດ? ຊື່ຄຳຕາ. ຄຳຕາ. ໂອ້ ຄຳຕາ ໄປພີ່ນ້ອງ ຄຳຕາ. ຄົນຕໍ່ໄປເດ້? ຄົນທຳອິດຊື່ຫຍັງລະ? ລູກຄົນທຳອິດນະຊື່ຫຍັງ? ຄຳແພງ. ອັນນັ້ນລູກຊາຍ ຮະ? ລູກຜູ້ຕາຍຮະ. ເອົາຜູ້ຍິງອັນນີ້ຊະ ບໍ່ແມ່ນລູກເຈົ້າບໍ່? ຊື່ເຕັມ. ໂອ້ ຊື່ເຕັມ. ຄຳຕາ ຄົນຕໍ່ໄປກໍຊື່ຄຳແພງ. ຄົນຕໍ່ໄປອີກຊື່ຄຳຫຍັງມັນນີ້? ຄຳຫຼ້າ. ມີແຕ່ຊື່ຄຳເບິດ. ເອົ້າ ມື້ນີ້ກໍຊິສ່ຳນີ້ເດີເອື້ອຍເດີ ມາລົບກວນເວລາແປັບໜຶ່ງເນາະ ກວນເວລາເພິ່ນເອົາຂະໜົມເຂົ້າຕົ້ມມາຝາກເພິ່ນ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ມີຫຍັງ ກະເທີໄດ້ມາ ເອົ້າ ໄປໃນເມືອງກໍເລີຍແວ່ຊື້ຂະໜົມມາຝາກເພິ່ນ ດົນໆມາເທື່ອກໍມັນ. ເອົາ ຂອບມົກຂອບໃຈເດີ. ສະບາຍດີ. ໂດຍ ເອົາ ມື້ນີ້ກໍມາຢ້ຽມເພິ່ນແລ້ວເດີ ພໍ່ແມ່ພີ່ນ້ອງ. ບ່າວນົງກໍຊິໄປຫາເອື້ອຍນວນກ່ອນ ເພາະວ່າເອື້ອຍພອນວິໄລເພິ່ນ ກ່ຽວເຂົ້າ ກ່ຽວເຂົ້າເນາະ ກ່ຽວເຂົ້າຊ່ອຍພີ່ນ້ອງ ຊ່ອຍພີ່ນ້ອງ ພໍໄດ້ຢູ່ໄດ້ກິນນັ້ນແຫຼະ ພໍ່ແມ່ພີ່ນ້ອງ. ເອື້ອຍເພິ່ນກໍຄືບ່າວນົງວ່າແຫຼະ ລ້ຽງລູກຫ້າຄົນນີ້ ໃຜຊິມາລ້ຽງເປັນ ປວດຫົວປວດເກົ້າພຸ້ນແຫຼະ ເພື່ອຊິສອນລູກໄດ້. ເພິ່ນກໍສອນລູກດີຢູ່ ພໍ່ແມ່ພີ່ນ້ອງນະ. ໂຕ ບັນຍາກາດມື້ນີ້ກໍຖືວ່າບ່າວນົງກໍໄດ້ມາຫາຕາມ FC ແນະນຳແລ້ວ ພໍ່ແມ່ພີ່ນ້ອງນະ. ເອົາ ມື້ນີ້ກໍຂໍມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເນາະ. ມື້ນີ້ກໍຖືວ່າຊິອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນ. ກ່ອນອື່ນກໍມາເບິ່ງທີ່ດິນກັນ ເພິ່ນວ່າ 3000 ໜ້າຈະກວ້າງຢູ່ດອກ ຊ່ວງນີ້ແຫຼະນະ ຄິດວ່ານະ. ບໍ່ແມ່ນ 3000 ບໍ່ຮູ້ວ່າລາຄາເທົ່າໃດ ແຕ່ວ່າເພິ່ນຍັງວ່າຂາດ 3000 ນະ ພໍ່ແມ່ພີ່ນ້ອງ. ຈັ່ງໃດກໍຊ່ອຍເອື້ອຍເພິ່ນນີ້ເດີ ພໍ່ແມ່ພີ່ນ້ອງ ຂາດແຄນແຄ່ 3000 ຍັງເຫຼືອ 3000 ທີ່ບໍ່ພໍນະ. ຊ່ວງນີ້ແຫຼະເພິ່ນວ່າ ເພາະວ່າດິນນີ້ຕໍ່ໄປອາດຈະເປັນຂອງເອື້ອຍແດງນັ້ນແຫຼະ ບໍ່ໄດ້ຕົກເປັນຂອງຜູ້ໃດ ຊົ່ວລູກຊົ່ວຫຼານເພິ່ນແຫຼະ ພໍ່ແມ່ພີ່ນ້ອງ. ເອື້ອຍແດງກໍຖືວ່າເປັນຄົນຜູ້ດຽວວ່າຊັ້ນເຖາະ ພໍ່ແມ່ກໍຖືວ່າເບິດແລ້ວເນາະ ເພິ່ນກໍຢູ່ຜູ້ດຽວ ກໍບໍ່ມີທີ່ເພິ່ງ ຊື້ໄວ້ເພື່ອລູກເພິ່ນ ອະນາຄົດບໍ່ແນ່ບໍ່ນອນ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ. ຈັ່ງໃດກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວນົງແດ່.